ມື້ນີ້ເຮົາຊິພາທຸກທ່ານມາຮູ້ຈັກຕົ້ນກຳເນີດຂອງຄຳວ່າສະຖາປັດຕະຍະກຳ ແບບສັ້ນໆ ພາຍໃນ 2 ນາທີ. ຕ້ອງໄດ້ຍ້ອນກັບໄປປະມານ 400 ຫາ 500 ປີກ່ອນ ຄ.ສ. ຄຳວ່າສະຖາປັດຕະຍະກຳ ຫຼື Architecture ແມ່ນມີຕົ້ນກຳເນີດມາຈາກພາສາກຣີກໂບຮານ ທີ່ເອີ້ນວ່າ Architecton ທີ່ໝາຍຄວາມວ່າຊ່າງໃຫຍ່ ຫຼື ຜູ້ຄວບຄຸມງານການກໍ່ສ້າງ, ເຊິ່ງຖອດຄວາມມາຈາກສອງປະໂຫຍກດັ່ງນີ້. ປະໂຫຍກທຳອິດຄື Archi ແປວ່າຫົວໜ້າ ຫຼື ຜູ້ນຳ. ຄຳທີສອງແມ່ນ Tecton ແປວ່າຊ່າງ ຫຼືວ່າຜູ້ຄຸມງານນັ້ນເອງ. ເຊິ່ງຕໍ່ມາຄຳສັບນີ້ກໍໄດ້ຖືກນຳໃຊ້ເຂົ້າໃນພາສາລາຕິນ ທີ່ເອີ້ນກັນວ່າ Architecture ແລະ ໄດ້ຖືກເຜີຍແຜ່ເຂົ້າໃນສັບຂອງພາສາອັງກິດ ຈົນປ່ຽນມາເປັນຄຳວ່າ Architecture ກ່ອນທີ່ພາຍຫຼັງຈະຖືກຂະຫຍາຍໂຕ ແລະ ນຳໃຊ້ກັນທົ່ວໂລກ. ແລະ ເມື່ອຄຳນີ້ໄດ້ຖືກເຜີຍແຜ່ເຂົ້າມາຮອດທະວີບອາຊີຕາເວັນອອກ ຜ່ານພາສາລາວໄທ, ໂດຍໄດ້ນຳມາດັດແປງເຂົ້າໃນຮູບແບບຂອງພາສາບາລີສັນສະກິດ ເພື່ອໃຫ້ຟັງແລ້ວມີຄວາມເປັນວິຊາການ ແລະ ສອດຄ່ອງກັບພາສາທາງການ. ດັ່ງນັ້ນເຂົາຈຶ່ງສ້າງຄຳໃໝ່ຂຶ້ນມາ ແລະ ເອີ້ນກັນວ່າ ສະຖາປັດຕະຍະກຳ ໂດຍຖອດຄວາມມາຈາກຄຳສັບຂອງຄຳວ່າ Architecture ທີ່ມີຮາກມາຈາກພາສາບາລີສັນສະກິດ ເພື່ອໃຫ້ກົງກັບຄວາມໝາຍເດີມ, ເຊິ່ງຖອດຄວາມມາຈາກສາມປະໂຫຍກດັ່ງນີ້. ສະຖາ ໝາຍເຖິງທີ່ຢູ່ ຫຼື ສະຖານທີ່, ປັດຕະຍະ ໝາຍເຖິງຜູ້ຮູ້, ຜູ້ສ້າງ, ກຳ ໝາຍເຖິງວິຊາ ຫຼື ການປະຕິບັດ. ເມື່ອນຳສາມປະໂຫຍກນີ້ມາລວມເຂົ້າກັນ ກໍຈະອ່ານວ່າ ວິຊາການອອກແບບ ແລະ ການກໍ່ສ້າງທີ່ຢູ່ອາໄສ ຫຼື ເອີ້ນອີກຢ່າງໜຶ່ງວ່າ ສິລະປະແຫ່ງການສ້າງອາຄານ. ເຊິ່ງໃນຄວາມໝາຍເລິກໆແລ້ວ, ຄຳເວົ້ານີ້ບໍ່ແມ່ນພຽງປະໂຫຍກທີ່ໃຊ້ເອີ້ນແທນວຽກງານການກໍ່ສ້າງພຽງຢ່າງດຽວ, ແຕ່ມັນຍັງສື່ເຖິງສິລະປະ, ວິທະຍາສາດ ແລະ ວັດທະນະທຳ ທີ່ສະທ້ອນເຖິງຕົວຕົນຂອງຜູ້ຄົນ, ຂົງເຂດພູມິພາກ ແລະ ຍຸກສະໄໝນັ້ນໆອີກດ້ວຍ.